ນ້ອງມັກຜູ້ຊາຍແບບໃດ? ບໍ່ມີສະເປັກໃໝ່ ມີແຕ່ສະເປັກເກົ່າ. ໃສ່ໃຈ ດູແລ ເປັນຫ່ວງໃຍກັນຫັ້ນນະ ໂທມາຕະຫຼອດ. ໂສດຄືເກົ່າອີກແລ້ວ. ໂສດອີກແລ້ວເພິ່ນ. ໂດຍ ສະບາຍດີ ສະຫວັດດີ FC ເບິດທຸກຄົນເດີ. ຍາມແລງໆເນາະ ມາພົບມາພໍ້ກັບສາວບຸນເຮືອງໃນມື້ນີ້ ກໍໄດ້ພາ FC ຫຼືວ່າໜຸ່ມໆ ມາຫາສາວໂສດຄືເກົ່າ. ເຊິ່ງສາວໂສດຄົນນີ້ຫຼາຍຄົນກໍຄືຊິຈື່ໜ້າຈື່ຕານ້ອງເນາະ ເພາະວ່າທາງສາວບຸນເຮືອງເອງ ເຄີຍມາຖ່າຍທຳນ້ອງເພິ່ນແລ້ວຫຼາຍເທື່ອເນາະທຸກຄົນ. ມື້ນີ້ກະໄດ້ມີໂອກາດເຂົ້າມາຫາທາງນ້ອງເພິ່ນຄືເກົ່າຄືເດີມ. ຕອນນີ້ກະຮອດເຮືອນຮອດຊານນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ທີ່ວ່າພາບຢູ່ຕົງໜ້ານີ້ກະເປັນເຮືອນຂອງນ້ອງເພິ່ນເດີທຸກຄົນເດີ ທີ່ວ່າເຮົາຊິມາຖ່າຍທຳມື້ນີ້ຫັ້ນແຫຼະທຸກຄົນ. ກະຕິດກັບທົ່ງໄຮ່ທົ່ງນາເນາະ ດິນດອນຕອນຫຍ້າ ຫຼືວ່າເຮືອນຊານຊິເປັນປະມານນີ້. ສຳລັບ FC ຄົນໃດທີ່ວ່າຢາກເຫັນເຮືອນເຫັນຊານ ກະຄືສາມາດເບິ່ງໃນຄລິບນີ້ໄດ້ເນາະທຸກຄົນ. ກະຕິດກັບທົ່ງໄຮ່ທົ່ງນາ ຫຼືວ່າຢູ່ວັງນີ້ເນາະ ຈະເປັນທົ່ງນາ ແຕ່ວ່າຫຍັບອອກໄປອີກໜ້ອຍໜຶ່ງ ຈະເປັນຖະໜົນໃຫຍ່ເນາະ ຫຼືວ່າຖະໜົນລາດຢາງເດີທຸກຄົນເດີ. ໂດຍ ໂອເຄ ແນວໃດກໍຝາກກົດໄລກົດແຊເນາະ ກົດຕິດຕາມໃຫ້ສາວບຸນປຽງແດ່ເດີ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປ. ຖ້າຫາກວ່າເນາະ ຄຳເວົ້າຄຳຈາ ຫຼືວ່າພຶດຕິກຳໃດທີ່ວ່າສາວບຸນປຽງເຮັດບໍ່ຖືກບໍ່ຕ້ອງ ຫຼືວ່າບໍ່ເໝາະສົມ ທາງສາວບຸນປຽງກໍຕ້ອງຂໍໂທດຂໍອະໄພນຳ FC ໄວ້ກ່ອນ. ແນວໃດກໍເປັນກຳລັງແຮງໃຈໃຫ້ກັນແດ່ເດີ ຮັກແພງເອົາສາວບຸນປຽງແດ່ເດີທຸກຄົນເດີ. ປາດໂທ້ ຜູ້ສາວເພິ່ນກໍນັ່ງຖ້າແລ້ວທຸກຄົນເອີຍ. ໂອ້ ໄປ ເປັນແນວໃດກໍເຂົ້າໄປໂອ້ໄປລົມກັບນ້ອງເພິ່ນກ່ອນເນາະ. ໂດຍ ສະບາຍດີ. ສະບາຍດີນ້ອງແກ້ວຕາ. ຫຼັງຈາກທີ່ວ່າບໍ່ໄດ້ມາຫາດົນເຕີບເນາະ. ໂດຍ. ເປັນເດືອນຫຼືວ່າ 2 ເດືອນແລ້ວກໍຍັງບໍ່ຮູ້ ແມ່ນບໍ່? ໂດຍ. ຫ່າງຫາຍໄປດົນ. FC ເພິ່ນກໍຖາມເຂົ້າມາເນາະ ວ່າທາງນ້ອງນີ້ຫາເປັນຈັ່ງໃດ ຫຼັງຈາກເປີດໃຈປະມານນີ້ນະ. ອັບເດດສູ່ FC ຟັງແດ່ ເປັນຈັ່ງໃດ ຕອນນີ້? ບໍ່ມີເລີຍ. ຕອນນີ້ບໍ່ມີເລີຍ. ໂດຍ. ໝາຍເຖິງບໍ່ມີ ຄົນລົມ. ໂອ້ ຜູ້ບ່າວຜູ້ແພ້ວນີ້ກໍບໍ່ມີແລ້ວ. ໂດຍ. ໂດຍ ໂດຍ. ລະໃນໄລຍະເວລາທີ່ວ່ານ້ອງຫາຍໄປເດືອນ 2 ເດືອນນີ້ຫະ ໄປເຮັດຫຍັງມາ? ກ່ຽວເຂົ້າ. ຄືຫາຍກໍຫາຍໄປບໍ່ ຫຼືວ່າຫາຍໄປດົນເຕີບແລ້ວ? ກໍດົນເຕີບແລ້ວ. ເປັນແນວໃດເພິ່ນຄືຫາຍໄປ? ຕອນແລກ ກ່ຽວເຂົ້າ. ບໍ່ ຕອນແລກນີ້ເພິ່ນຄຸຍດີຢູ່ບໍ່? ບໍ່ ຕອນແລກນີ້ກໍຄຸຍດີ. ໂດຍ. ແລ້ວກໍຫາຍເລີຍບັດນີ້. ສາເຫດທີ່ວ່າເພິ່ນຫາຍໄປ ນ້ອງຫຼ້າພໍຮູ້ບໍ່? ບໍ່ໄດ້ ກໍຄຸຍກັນດີໆ. ເພິ່ນໄດ້ສະແດງອາການ ຫຼືວ່າອີ່ຫຍັງ ຄຳເວົ້າຄຳຈາອອກມາບໍ່? ບໍ່. ບໍ່ເລີຍເນາະ. ກໍສະແດງວ່າແບບໃດຊະ ຢູ່ໆ ຄຸຍກັນຢູ່ໆ ແລ້ວກໍຄືງຽບໄປຊີ້ບໍ? ໂດຍ. ເອົ້າ ແປກເນາະ ບໍ່ມີຄຳລ່ຳຄຳລາອີ່ຫຍັງກັນເລີຍ. ມີຢູ່ ມີແຕ່ໂຊກດີ. ຮະ? ມີແຕ່ໂຊກດີແລ້ວກໍແລ້ວ. ເພິ່ນນະເວົ້າວ່າໂຊກດີ ຫຼືວ່ານ້ອງ? ເພິ່ນ. ແລະນ້ອງຕອບໄປວ່າ? ຄ່ະ ແບບນີ້. ເຈົ້າຕອບເພິ່ນວ່າຈັ່ງໃດຊະ? ໂດຍ. ອັນນີ້ທຳມະຊາດ ມີບໍ່ມີເນາະ. ນ້ອງເພິ່ນເຂີນເດ້ເນາະ ນ້ອງເພິ່ນເຂີນເລີຍທຸກຄົນເອີຍ. ຊິຕຳໂຕບໍ່ຖືກແດ່ຈັກໜ້ອຍ. ຄືຫຼັງຈາກທີ່ວ່າເພິ່ນຫາຍໄປແລ້ວກະເຮັດແນວໃດບັດນີ້ ກະຢູ່ບ້ານປົກກະຕິ? ໂດຍ. ໂທລະສັບນີ້ກໍຖືວ່າ ງຽບເຫງົາ. ຈາກເມື່ອກ່ອນນີ້ກໍດັງຕິງໆຕັງໆຢູ່ບໍ່? ໂດຍ. ພໍມ່ວນຢູ່ ດຽວນີ້ບໍ່ມີແລ້ວກໍຄືວ່າເຫງົາເລີຍ. ສ່ວນຫຼາຍຄົນທີ່ເຂົ້າມາຄຸຍກັບນ້ອງນີ້ນະ ເປັນຄົນທາງໃດ? ທາງໄທ. ໂດຍ. ຄຸຍກັນໄດ້ປະມານຈັກເດືອນ ແລະເພິ່ນຈັ່ງຕີໂຕອອກຫ່າງເຮົາ? ໂອ້ 2 ເດືອນແລ້ວໄດ໋. ໂດຍ. ຕັ້ງແຕ່ຖ່າຍຄລິບມື້ແລກພຸ້ນ. ຮູ້ບໍ່ວ່າແບບເປັນຍ້ອນຫຍັງເພິ່ນຄືຫາຍໄປ? ຕອນນີ້ບໍ່ຮູ້ ກໍຄຸຍກັນດີໆ ມີແຕ່ເພິ່ນຂຽນວ່າໂຊກດີ ຖືວ່າຈົບເລີຍ. ຈົບເລີຍ. ເຈົ້າຄືບໍ່ງໍ້ເພິ່ນ? ໂທແລ້ວ. ຫຼາຍສາຍເຕີບ. ແຕ່ເພິ່ນກໍບໍ່ມີການຕອບຮັບບໍ່? ໂດຍ. ໂດຍ ແລະມື້ນີ້ຖືວ່າໂສດສະໜິດອີກຄັ້ງໜຶ່ງ. ໂດຍ. ຍັງເປີດໃຈຢູ່ບໍ່ ເອົາຕົງໆ? ເປີດໃຈ. ໂດຍ ຄັນມີຄົນທີ່ຢາກເຂົ້າມາຄຸຍເນາະ ຢາກເຂົ້າມາຈີບໃໝ່ຈັ່ງຊີ້ນະ. ໂດຍ. ນ້ອງຫຼ້າກໍພ້ອມທີ່ຈະໃຫ້ໂອກາດຢູ່ບໍ່? ພ້ອມ. ໂດຍ ຄືຄັ້ງນີ້ນີ້ແບບໃດ? ຢາກໄດ້ຄົນຄຸຍຄືເກົ່ານີ້ບໍ່ ຫຼືວ່າຢາກສ້າງຄອບຄົວແລ້ວຕອນນີ້? ຢາກໄດ້ຄົນຄຸຍ. ຍັງຮຽນບໍ່ຕອນນີ້? ຮຽນ. ແລະຄົນທີ່ວ່າໃຫ້ນ້ອງຮຽນຕໍ່ກໍຄືເພິ່ນກໍຫາຍໄປຄືກັນ? ໂດຍ. ເອົາແລ້ວ ມາຍົວະໃຫ້ນ້ອງເຂົ້າໂຮງຮຽນແລ້ວກໍຫາຍໄປບໍ່? ໂດຍ. ຈາກທີ່ເມື່ອກ່ອນເນາະ ນ້ອງເພິ່ນອອກຮຽນດ້ວຍທີ່ວ່າບໍ່ມີເງິນຄຳຮຽນຕໍ່. ໂດຍ. ແລ້ວເຈົ້າກັບເຂົ້າມາຮຽນຍ້ອນອ້າຍເພິ່ນບອກວ່າອີ່ຫຍັງ? ເພິ່ນ ເຂົ້າໄປຮຽນ ໃຫ້ນ້ອງຮຽນຕໍ່ໃຫ້ມັນຈົບເດີ. ໂດຍ. ຄັນແມ່ນເວົ້າພາສາບ້ານເຮົາບໍ່? ແມ່ນ ເວົ້າພາສາເພິ່ນກະຮຽນໃຫ້ຈົບຫັ້ນລະ. ຕອນທີ່ວ່າເພິ່ນໃຫ້ເຮົາເຂົ້າມາຮຽນນີ້ ເພິ່ນກະສະໜັບສະໜູນເຮົາບໍ່? ສະໜັບສະໜູນ. ແຕ່ບັດນີ້ເພິ່ນຫາຍໄປ ແຕ່ບັດນີ້ເພິ່ນຫາຍໄປແລ້ວ ໃຜສະໜັບສະໜູນເລື່ອງການຮຽນຕໍ່ບັດ? ອໍ ບໍ່ຮູ້ແລ້ວຕອນນີ້ ຂໍເງິນນຳພໍ່ແມ່ເລີຍ. ແບບວ່າຖິ້ມນ້ອງໄວ້ກາງຄັນເລີຍແມ່ນບໍ່? ແມ່ນ ຖິ້ມຄັກຖິ້ມແນ່. ໂອ້ ຊີ້ແຫຼະເນາະ ຊີວິດບໍ່ມີຫຍັງແນ່ນອນທຸກຄົນເດ້. ກໍຄືຕອນດີນຳກັນກໍຄືວ່າດີທຸກຢ່າງ. ໂດຍ. ໂດຍ ຄືຕອນນີ້ນ້ອງເພິ່ນກໍຄິດວ່າຊິຮຽນຈົບຢູ່ບໍ່ ແບບວ່າບໍ່ມີເພິ່ນແລ້ວ? ກໍຈົບ. ເພາະວ່າອ້າຍເພິ່ນເຂົ້າມາປ່ຽນໃຈນ້ອງເນາະ. ໂດຍ. ຈາກທີ່ວ່ານ້ອງບໍ່ຮຽນ ແລະເພິ່ນປ່ຽນໃຈນ້ອງ ເຮັດໃຫ້ນ້ອງນີ້ຢາກກັບເຂົ້າໄປຮຽນ. ໂດຍ. ພໍຕອນນີ້ອ້າຍເພິ່ນບໍ່ຢູ່ເລີຍ ກະຄິດວ່າຊິຈົບຢູ່ເນາະ? ຈົບຢູ່. ແບບທູໆ ທ້າຍໆ ບືນໆ ບໍ່? ແມ່ນ. ຂາຍເຂົ້າຂາຍນ້ຳຫັ້ນແຫຼະເນາະ. ໂດຍ. FC ເພິ່ນຖາມເຂົ້າມາຄືປະມານນີ້ເນາະ ປະມານຈັກປີນ້ອງຈັ່ງຈົບ ຮຽນຈົບຫັ້ນນະ? ຖ້າຈົບ ມ.4 ນະ ປີດຽວ. ອໍ ກະໄດ້ໃບປະກາດ ມ.4 ເນາະ. ໂດຍ. ຄັນຈົບ ຄັນວ່າຍັງບໍ່ມີແບບວ່າຄົນທີ່ວ່າເພິ່ນ ເຊື່ອແລ້ວ ເພິ່ນເຄີຍເວົ້າກັບເຮົາວ່າຈະຊັບພອດເຮົາເລື່ອງການຮຽນເນາະ. ໂດຍ. ແລ້ວເພິ່ນບໍ່ຢູ່ແລ້ວຈັ່ງຊີ້ນະ ຄິດວ່າຊິຮຽນຮອດ ມ.7 ພຸ້ນບໍ່ ຫຼືວ່າ ມ.4? ມ.4. ອໍ. ຖ້າມີເງິນກໍເຂົ້າຮຽນຕໍ່. ເນາະ FC ຫຼາຍທ່ານເພິ່ນກໍເບິ່ງຄລິບນ້ອງຢູ່ເນາະ ບາງຄົນກໍຢາກຈີບ ແຕ່ວ່າຖ້າດົນໂພດຈັ່ງຊີ້ນະ. ແມ່ນບໍ່? ກໍບໍ່ດົນ. ບໍ່ດົນບໍ່? ໂດຍ. ນ້ອງບອກວ່າພ້ອມສ້າງຄອບຄົວຕອນອາຍຸຈັກປີອະ? ຢ່າງໜ້ອຍກະຫາເງິນໃຫ້ພໍ່ແມ່ໃຊ້ກ່ອນຫັ້ນນະ. ຕອນນີ້ນ້ອງອາຍຸປະມານ ບໍ່ແມ່ນ ນ້ອງອາຍຸປະມານເທົ່າໃດຕອນນີ້ ຫຼືວ່າຈັກປີຕອນນີ້ອາຍຸນ້ອງ? ຮະ? ອາຍຸນ້ອງນະ ອາຍຸຈັກປີແລ້ວ? 18. 18 ປີ. ແລະຜູ້ຊາຍທີ່ຈະເຂົ້າມານີ້ຄືສູງສຸດນີ້ຮອດຈັກປີ ນ້ອງຫຼ້າຄຸຍໄດ້? ບໍ່ຈຳກັດນະ. ຖ້າວ່າເພິ່ນຢາກມາຫຼິ້ນນຳນ້ອງຈັ່ງຊີ້ນະ ຊ່ວງນີ້ນ້ອງສະດວກບໍ່? ກໍສະດວກຢູ່. ມາຫາຢູ່ເຮືອນໄດ້ບໍ່? ໄດ້. ເວົ້າແທ້ບໍ່? ເວົ້າແທ້. ອັນນີ້ຄືຄວາມຈິງເນາະ ວ່າມາໄດ້ກໍມາໄດ້ແທ້ໄດ໋ເນາະ ບັດເອື້ອຍພາມາແລ້ວວ່າບໍ່ໃຫ້ມາກໍບໍ່ວ່າຕິ. ນ້ອງບໍ່ແມ່ນຄົນແນວນັ້ນ. ມາເຮືອນມາຊານເນາະ ຊື້ແນວຢູ່ແນວກິນມາເຮັດຢູ່ເຮືອນກໍໄດ້ເນາະ. ໂດຍ. ຖ້າພໍ່ຖ້າແມ່ເພິ່ນມັກຢູ່ໃສ? ນີ້ລະ. ຮະ? ໝາຍເຖິງຖ້າພໍ່ຖ້າແມ່ນີ້ມັກຢູ່ເຮືອນບໍ່ ຫຼືວ່າມັກຢູ່ນາຫຼາຍກວ່າ? ພໍ່ຢູ່ນາ ແມ່ຢູ່ເຮືອນ. ແບບວ່າຢາກພໍ້ກັນພ້ອມໜ້າພ້ອມຕານີ້ຕ້ອງເຮັດແນວໃດ? ກະໃຫ້ພໍ່ເຂົ້າມາເຮືອນກໍໄດ້. ຂໍອະນຸຍາດຖາມເນາະ ຖ້າວ່າມີຄົນທີ່ພ້ອມດູແລນ້ອງຈັ່ງຊີ້ນະ ບໍ່ຢາກໃຫ້ຮຽນຕໍ່ແລ້ວ ຢາກໄດ້ເປັນລູກເປັນເມຍຈັ່ງຊີ້ນະ ແລະພ້ອມທີ່ຈະດູແລທຸກຢ່າງ ແລະເພິ່ນກະຈະມາຢູ່ນຳ ສຳລັບຄົນຕ່າງປະເທດເນາະ. ໂດຍ. ເພິ່ນຈະມາຢູ່ນຳຢູ່ຝັ່ງລາວຈັ່ງຊີ້ນະ ແລະຕາມໃຈນ້ອງເນາະ ວ່າຊິປຸກເຮືອນໃໝ່ ຫຼືວ່າຊິຢູ່ເຮືອນເກົ່າກໍໄດ້ຈັ່ງຊີ້ນະ. ຄິດວ່າຕອນນີ້ພ້ອມສ້າງຢູ່ບໍ່? ຕອນນີ້ນະ ລົມກ່ອນ. ສະແດງວ່າອ້າຍເພິ່ນນີ້ບໍ່ຜ່ານໄດ໋ຊະເນາະ ນ້ອງເພິ່ນຢາກລົມກ່ອນ. ກໍຜ່ານກ່ອນ ຕ້ອງເບິ່ງໃຈກັນເດ້. ໂອ້ ເບິ່ງດົນບໍ່ຄິດວ່າ? ບໍ່ດົນດອກ. ອັນນີ້ 2 ເດືອນລາວກໍປິວໄປແລ້ວ. ໂອ້ ຄືເຮົາກະເວົ້າດີກັບອ້າຍເພິ່ນຢູ່ບໍ່ເລີຍ? ໂດຍ ເວົ້າດີ. ອໍ ຄືຄຸຍກັນຄືຜູ້ບ່າວຜູ້ສາວແບບຄົບກັນໃໝ່ໆເລີຍບໍ່? ໂດຍ. ຄືໄວລຸ້ນນີ້? ໂດຍ. ຕອນແລກບໍ່ໄດ້ ຕອນນີ້ກະ ຕອນສຸດທ້າຍກະແບບນັ້ນ ນິໄສດີແບບນັ້ນ. ດີຈົນອັນວິນາທີສຸດທ້າຍ ໂດຍ ທີ່ເພິ່ນນັ້ນກ້າວຂາອອກຈາກຊີວິດຂອງນ້ອງວ່າຊັ້ນຊະເນາະ. ໂດຍ. ຫຼືວ່າໂທລະສັບເພິ່ນເພນ້ອງລະ? ບໍ່ນະ. ບໍ່ເພເນາະ ໝັ້ນໃຈບໍ່? ໝັ້ນໃຈ. ຄັນວ່າເພິ່ນເບິ່ງຄລິບເນາະ ນ້ອງຫຼ້າມີຫຍັງຢາກບອກເພິ່ນບໍ່ ຫຼືວ່າມີຄວາມໃນໃຈທີ່ວ່າຍັງບໍ່ໄດ້ເວົ້າກັບເພິ່ນບໍ່? ຂອບໃຈທຸກຢ່າງ. ຢາກໃຫ້ກັບມາຢູ່ບໍ່? ຢາກ. ຍັງຢາກໃຫ້ອ້າຍເພິ່ນກັບມາຢູ່ ສະແດງວ່າອ້າຍຄົນນີ້ນີ້ ດູແລດີ ເອົາໃຈໃສ່ເກັ່ງບໍ່? ໂດຍ. ຖ້າເພິ່ນບໍ່ກັບມາກໍເປີດໃຈໃຫ້ຄົນອື່ນ. ອໍ ກໍເບິ່ງຄົນອື່ນເລີຍ. ໂດຍ. ຄືຕອນນີ້ນີ້ຖືວ່າເປີດໃຈໃໝ່ກໍວ່າໄດ້ເນາະ ເພາະວ່າ ໂດຍ ເພິ່ນນີ້ກໍບໍ່ມີໃຜເລີຍແມ່ນບໍ່? ໂດຍ. ເຫງົາຢູ່ບໍ່ລະຊ່ວງນີ້? ເຫງົາ. ກໍເຂົ້າໃຈຄວາມຮູ້ສຶກຂອງນ້ອງເພິ່ນເນາະ. ບໍ່ຮູ້ ທາງເຮົາເອງກໍເປັນກາງເນາະ ບໍ່ຮູ້ວ່າເປັນຍ້ອນນ້ອງເພິ່ນ ຫຼືວ່າເປັນຍ້ອນອ້າຍເພິ່ນ ຈັ່ງບໍ່ໄດ້ຄົບກັນຕໍ່. ຄັນວ່າຄົບເປັນແຟນຈັ່ງຊີ້ນະ ເພິ່ນກໍເຄີຍມາຫານ້ອງຢູ່ບໍ່ລະ? ບໍ່. ເພິ່ນເຄີຍເວົ້າຢາກໃຫ້ນ້ອງໄປຫາຢູ່ບໍ່? ເພິ່ນບໍ່ເຄີຍເວົ້າໃດ. ຄືຄົບເປັນແຟນຈັ່ງຊີ້ນະ ປະມານຮຽນຈົບພຸ້ນບໍ່ຈັ່ງຊິເອົາ? ສົມມຸດເພິ່ນບໍ່ໃຫ້ຮຽນຕໍ່ແລ້ວຈັ່ງຊີ້ນະ ໃຫ້ຮຽນຈົບຊື່ໆຈັ່ງຊີ້. ຮຽນຈົບແລ້ວກໍຫາເງິນໃຫ້ພໍ່ແມ່ໃຊ້ກ່ອນຈັ່ງເອົາ. ຖ້າວ່າເພິ່ນມີໃຫ້ເລີຍຈັ່ງຊີ້ນະ ບໍ່ຕ້ອງຫາ ກໍໄດ້. ກໍຊິເອົາເລີຍບໍ່ລະ? ໂດຍ. ໂອ້ ແນ່ນອນເນາະ ເພິ່ນກໍຕ້ອງດູແລນ້ອງ ແລະກໍຄອບຄົວຂອງນ້ອງຢູ່ແລ້ວ. ຄັນແມ່ນວ່າເຖິງຈຸດນັ້ນແມ່ນຈະເອົາອີ່ຫຼີບໍ່? ໂດຍ. ແຕ່ກໍຕ້ອງເບິ່ງໃຈກັນກ່ອນ ຖ້າຮັກກັນແທ້. ໂດຍ. ຄວາມໝາຍເດີ ຄວາມໝາຍຂອງນ້ອງເນາະ ທີ່ວ່າເບິ່ງໃຈນີ້ ເບິ່ງໃຈແບບໃດ? ອັນຄວາມໝາຍວ່າເບິ່ງນິໄສນີ້ບໍ່? ເບິ່ງວ່າເພິ່ນນະຮັກເຮົາແທ້ບໍ່ ຫຼືວ່າບໍ່ໄດ້ຮັກ ປະມານນີ້. ເພິ່ນຕ້ອງແບບວ່າສະແດງແບບວ່າຄວາມຮັກກັບນ້ອງແບບໃດ ແບບນ້ອງຈັ່ງຮູ້ສຶກວ່າໂອເຄ ເພິ່ນມັກເຮົາແລ້ວຄົນນີ້ ໃສ່ໃຈຫັ້ນລະ. ຢາກໃຫ້ໂທມາດຸໆຈັ່ງຊີ້ບໍ່ ຫຼືວ່າແບບໃດ? ໂທມາດຸໆກໍໄດ້ ຈັ່ງບໍ່ເຫງົາ. ໂດຍເນາະ ເພິ່ນເມື່ອຍວ່າຊັ້ນເນາະ ກໍປ່ຽນທ່າໄປກ່ອນ. ມັກຢູ່ບໍ່ ແບບວ່າເພິ່ນໂທມາດຸ ໂທມາຫຍັງຈັ່ງຊີ້? ມັກ. ໂດຍ. ຂໍອະນຸຍາດຖາມສະເປັກໃໝ່ຂອງນ້ອງເນາະ ເພາະວ່າ FC ໃໝ່ຂອງເອື້ອຍກໍອາດຈະບໍ່ຮູ້ວ່ານ້ອງມັກຜູ້ຊາຍແບບໃດ? ບໍ່ມີສະເປັກໃໝ່ ມີແຕ່ສະເປັກເກົ່າ. ໃສ່ໃຈ ດູແລ ຫ່ວງໃຍກັນຫັ້ນນະ ໂທມາຕະຫຼອດ. ໂອ້ ມັກຄົນແບບວ່າໂທມາໃສ່ໃຈຫຍັງກັນ ເທກແຄກັນ. ແມ່ນ. ໂທມາດຸເຈົ້າກໍບໍ່ໄດ້ຮ້າຍບໍ່? ບໍ່ ແຮງມັກຊ້ຳ. ແຮງມັກຊ້ຳວ່າຊັ້ນ. ຄືນ້ອງໄປຮຽນນີ້ມື້ຈັນຫາສຸກເນາະ? ໂດຍ. ເພິ່ນໂທມາຫຼິ້ນນຳໄດ້ຕອນໃດບັດນີ້? ປະມານແບບຕອນທ່ຽງ. ໂດຍ. ແລ້ວກະ 4 ໂມງແລ້ວ ຕອນແລງກໍໄດ້. ເສົາອາທິດນີ້ກໍສາມາດມາຢ້ຽມມາຢາມ ຫຼືວ່າມາຫຼິ້ນນຳໄດ້ເນາະ ນ້ອງວ່າງ. ໂດຍ. ເຂົ້າເດ ກ່ຽວແລ້ວແຫຼະ? ຍັງ. ຍັງຫຼາຍ? ຍັງຖົງໜຶ່ງ. ປາດ ຄຳວ່າຖົງໜຶ່ງນີ້ຄືຊິຫຼາຍແຮງເນາະນ້ອງລະ. ຖົງທີ່ວ່າຍັງບໍ່ທັນກ່ຽວນີ້ ປົກກະຕິໄດ້ເຂົ້າປະມານຈັກເປົາ? 40. ກໍທຳມະດາຊັ້ນ. ໂດຍ. ຖົງນ້ອຍເນາະ? ໂດຍ. ກ່ຽວຈັກຄົນ? ຫ້າ. ນ້ອງ ພໍ່ແມ່ ເປັນສາມ. ໂດຍ. ອີກສອງເດ້ສະ ໃຜກ່ຽວ? ເອື້ອຍເດ້ ເອື້ອຍ ແລ້ວກໍພໍ່ແມ່ ແລະ ອ້າຍເຂີຍ. ອໍ ຂໍອະນຸຍາດຖາມ ປັດຈຸບັນນີ້ນ້ອງອາໄສຢູ່ກັບໃຜ? ແມ່. ເປັນເຮືອນຂອງອັນ ເຮືອນກົກເຮືອນເຄົ້າບໍ່? ບໍ່ ເຮືອນຂອງແມ່ເອງ. ອາໄສຢູ່ກັບແມ່. ພີ່ອ້າຍ ຫຼືວ່າອ້າຍເຂີຍ ຫຼືວ່າເອື້ອຍນີ້ຢູ່ນຳກັນເບິດເລີຍບໍ? ໂດຍ. ໂອ້ ຢູ່ເຮືອນຫຼັງດຽວກັນນີ້? ໂດຍ. ນ້ອງເປັນລູກຄົນທີເທົ່າໃດຊະ? ທີສອງ. ເອົ້າ ມີລູກຈັກຄົນ? ສອງໃດ໋. ມີແຕ່ສອງຄົນນີ້? ໂດຍ. ມີເອື້ອຍແລ້ວກໍມີເຈົ້າ? ໂດຍ. ລູກສາວຫຼ້າເດ້ທຸກຄົນເອີຍ ແມ່ນບໍ່? ໂດຍ. ສາວຫຼ້າສາວລອຍຢູ່ນີ້ເດີເນາະ ມູນມັງຂອນເດ້ນີ້. ໃນໃຈແບບວ່າຢາກຢູ່ບ້ານເຈົ້າຂອງບໍ່ ຫຼືວ່າຢູ່ນຳສາມີກໍໄດ້ ສົມມຸດແຕ່ງງານແລ້ວ? ນຳເພິ່ນກໍໄດ້. ຄັນນ້ອງໄປນີ້ ເຮືອນນີ້ເດ້ຊະ? ກໍເອື້ອຍຢູ່. ເອື້ອຍກໍບໍ່ໄດ້ມີແຜນວ່າຈະອອກເຮືອນແມ່ນບໍ່? ມີ. ກໍມີຢູ່ ແຕ່ວ່ານ້ອງກໍຄືຊິບໍ່ຫຍຸ້ງຍາກປານໃດເນາະ ໄປໄດ້. ໂດຍ. ໂດຍ. ສ່ວນອັນເຖົ້າພໍ່ກັບເຖົ້າແມ່ເພິ່ນອາຍຸເທົ່າໃດຕອນນີ້ນ້ອງລະ? ແມ່ນະ 43 ພໍ່ກໍປະມານ 49. ຍັງໜຸ່ມເນາະ ຍັງໜຸ່ມຢູ່ແມ່ນບໍ່? ໂດຍ. ເພິ່ນກໍຍັງຢູ່ນຳກັນນະວ່າປັດຈຸບັນນະ? ໂດຍ. ໂດຍ. ພໍ່ກັບແມ່ເພິ່ນໂອເຄບໍ່ ທີ່ວ່ານ້ອງອອກມາເປີດໃຈຫາຄູ່? ໂອເຄ. ເພິ່ນກໍຖາມເຮົາຢູ່ບໍ່ ເລື່ອງຜູ້ບ່າວຜູ້ແພ້ວກະ? ຖາມ. ຄັນແມ່ຖາມນີ້ ພາສາບ້ານເຮົາຊິຖາມປະມານໃດ? ຖາມແບບວ່າ ຄຸຍເພິ່ນນັ້ນ ຢ່າເຮັດໃຫ້ເພິ່ນຈັ່ງຊັ້ນຈັ່ງຊີ້ ຢ່າເວົ້າແຮງໃສ່ເພິ່ນ. ອໍ ເວົ້າດີໆກັບເພິ່ນ ປະມານນີ້. ແມ່ສອນ ແມ່ບອກຫັ້ນ. ໂດຍ. ແຕ່ວ່າເລື່ອງອັນຫາຄູ່ນີ້ແມ່ບໍ່ໄດ້ຫ້າມບໍ່? ບໍ່. ຫຼືວ່າເຂົາຢ້ານຄ່າດອງນ້ອງບໍ່ ເຂົາຈັ່ງຫາຍໄປ? ກໍມີຄົນຖາມຄ່າດອງສ່ວນໂຕກັບເຈົ້າຢູ່ບໍ່? ກໍມີຢູ່ໃດ໋. ເພາະວ່າເພິ່ນຝາກມາຖາມໃຫ້ອັນຖາມໃນກ້ອງເນາະ ແຕ່ວ່ານ້ອງຫາບອກໃຫ້ຖາມສ່ວນໂຕອີກເທື່ອໜຶ່ງແມ່ນບໍ່? ໂດຍ. ນັ້ນແຫຼະເນາະ ວ່າແລ້ວເພິ່ນກໍທັກມາຖາມສ່ວນໂຕ ສ່ວນໂຕອີ່ຫຍັງປະມານນີ້. ຫຼາຍບໍ່ແຫຼະຄ່າດອງ? ບໍ່ຫຼາຍ. ບໍ່ ຢ້ານວ່າເພິ່ນຢ້ານຄ່າດອງແລ້ວເພິ່ນປົບນະ. ເປັນລູກສາວຫຼ້າ. ຄັນວ່າແຖວບ້ານແຖວເຮືອນເຮົານີ້ ມັນຖືຮີດຖືຄອງແບບໃດຊະນ້ອງລະ? ບໍ່ຮູ້ລະ. ແຕ່ງນີ້ກິນງົວຫຼືກິນຄວາຍຊະ? ງົວ. ກໍຂ້າງສັດງົວອີ່ຫຍັງທຳມະດາເນາະ. ໂດຍ. ພໍ່ກັບແມ່ເປັນ ຊິວ່າໃດ ຊົນຊາດລາວທຳມະດາບໍ່ ຫຼືວ່າລາວຜູ້ໄທ? ລາວທຳມະດາ. ກໍມີແຕ່ວ່າທັກມາຄຸຍກັບນ້ອງເພິ່ນໄດ້ ຕອນນີ້ນ້ອງເພິ່ນໂສດເນາະ. ທັກມາໄດ້ທາງໃດແດ່ນ້ອງລະ? ວັອດແອັບ ລາຍ ແລ້ວກໍເຟສບຸກ. ເຟສບຸກກໍແຈກບໍ່? ໂດຍ. ກໍພ້ອມຮັບພ້ອມຄຸຍ. ໂດຍ. ຄືອັນວັນເສົາວັນທິດນີ້ສາມາດໂທໄດ້ຕະຫຼອດບໍ່ ຫຼືວ່າໂທເປັນຊ່ວງຄືກັນ? ໂທໄດ້ຕະຫຼອດ. ນ້ອງຫຼ້າມັກໄປຫຼິ້ນໄປທ່ຽວຢູ່ບໍ່? ຖ້າມີເງິນກໍໄປ ບໍ່ມີແລ້ວກໍນອນຢູ່ເຮືອນ. ເອົາແລ້ວ ເວົ້າເປັນຕາບໍ່ຢາກໃຫ້ມີເງິນຫຼາຍແທ້ເນາະ FC ຟັງຫາ ຊິວ່າ ໂອ້ ຊິໃຫ້ເງິນນ້ອງ ບາງເທື່ອກໍໄປເປັນໝູ່ເດ້. ອໍ ເປັນໝູ່ຂອງໝູ່ນະ. ບໍ່ມີກະຕູດໝູ່ເອົາ. ຕູດແມ່ນບໍ່? ໂດຍ. ສາຍຕູດ. ຄຳແບບວ່າເພິ່ນຫ່ວງຫຍັງຊີ້ນະນ້ອງລະ ເພິ່ນບໍ່ຢາກໃຫ້ໄປຫຼິ້ນດຸເນາະ. ໂດຍ. ບໍ່ຢາກໃຫ້ໄປປາຕົງປາຕີ້ຫຍັງກັບໝູ່ຫຍັງຊີ້ນະ ຄິດວ່າຊິເລີກໄດ້ບໍ່? ກະຢາກຍາກຢູ່ໜ້ອຍໜຶ່ງ. ແຕ່ແບບເບົາໆລົງໄດ້ບໍ່? ສົມມຸດວ່າມັກໄປຫຼິ້ນແລ້ວເບົາໆລົງ. ໄດ້. ເຮັດເພື່ອເພິ່ນເນາະ. ໂດຍ. ເພື່ອເພິ່ນແລ້ວກະເພື່ອຕົວເອງ ກະຊິໄດ້ດີຂຶ້ນ. ແລະໃນໃຈເຈົ້າມັກບໍ່ແລະ ຜູ້ຊາຍໄປຫຼິ້ນໄປທ່ຽວ? ກະບໍ່ມັກລະ. ນະ ແຕ່ຜູ້ຍິງເຮົານີ້ກະຍັງບໍ່ຄ່ອຍມັກເນາະ ຜູ້ຊາຍໄປຫຼິ້ນດຸແມ່ນບໍ່? ໂດຍ. ຄືກັນ ເພິ່ນກະຫາຜູ້ຍິງທີ່ວ່າມັກຢູ່ເຮືອນຢູ່ຊານເນາະ ໄປໄດ້ ແຕ່ວ່າບໍ່ເຖິງຂັ້ນວ່າຈະໄປຕະຫຼອດຈັ່ງຊີ້ນະ. ເພິ່ນມັກໄດ້ແບບນັ້ນນະ. ໂດຍ. ແລະບ້ານນ້ອງຫຼ້ານີ້ກະເປັນບ້ານທີ່ວ່າໃຫຍ່ຢູ່ບໍ່ແລະ? ກະພໍໃຫຍ່ຢູ່. ຮອດບໍ່ອັນ 400-500? ປະມານນັ້ນລະວະ. ແຕ່ວ່າມັນແບບວ່າຕິດກັບຖະໜົນໃຫຍ່ເນາະ. ໂດຍ. ກະຊິແບບວ່າຄືຢູ່ຫ່າງໆ ຫຼືວ່າຈັກແບບໃດບໍ່ຮູ້ເນາະ. ອັນລົງໄປພຸ້ນກະເປັນບ້ານໃຫຍ່ອີກບໍ່ຄະ? ລົງໄປກະເປັນບ້ານຄືກັນ. ໂອ້ ເປັນບ້ານລົງໄປພຸ້ນບໍ່ ຫຼືວ່າເປັນທົ່ງນາແລ້ວ? ເປັນທົ່ງນາເບິດເລີຍ? ທາງພຸ້ນກະບ້ານຄືກັນ. ບໍ່ເປັນຕາຢ້ານປານໃດຊະເນາະ. ຢູ່ເຮືອນຢູ່ຊີ້ ຢູ່ເຮືອນຢູ່ຊານຈັ່ງຊີ້ກໍບໍ່ໄດ້ແບບຢ້ານບໍ່? ບໍ່. ແຖວເຮືອນເຮົານີ້ກໍມັກຄົນມານອນຕະຫຼອດບໍ່ຊະ? ບໍ່ໄດ ໋. ຫາກກໍບໍ່ໄດ້ຢ້ານເນາະ. ໂດຍ. ເພາະວ່ານ້ອງເພິ່ນບອກວ່າພໍ່ເພິ່ນມັກຢູ່ນາບໍ ແມ່ເພິ່ນມັກຢູ່ເຮືອນຈັ່ງຊີ້ນະ. ໂດຍ. ໂອເຄ ສຳລັບ FC ຄົນໃດທີ່ວ່າຢາກຈີບ ຫຼືວ່າຢາກຄຸຍກັບນ້ອງເພິ່ນເນາະ ກໍສາມາດທັກຫາທາງເຮົາໄດ້. ດຽວຈະເອົາຊ່ອງທາງເພິ່ນໄວ້ໃຫ້ເນາະທຸກຄົນ. ມີຫຍັງຢາກຝາກເຖິງ FC ເອື້ອຍບໍ່? ທັງ FC ໃໝ່ ແລ້ວກໍ FC ເກົ່າ. ບໍ່ມີ. ບາງທີ FC ເກົ່າເອື້ອຍອາດຊິຖາມເນາະວ່າ ເອົ້າ ຄົນນີ້ຄືມາເປີດໃຈອີກແລ້ວ ວ່າຊັ້ນ. ໂສດຄືເກົ່າອີກແລ້ວ. ໂສດອີກແລ້ວເພິ່ນວ່າ ແຕ່ດູຕົນເນາະ. ໂອເຄ ສຳລັບຄລິບນີ້ທາງສາວບຸນປຽງ ແລະກະນ້ອງແກ້ວຕາເນາະ ຈະໄດ້ຂໍໂຕໂຈະໄວ້ກ່ອນ. ມື້ໜ້າມື້ໃນມາຄຸຍກັນໃໝ່ເນາະນ້ອງລະ. ໂດຍ. ໂດຍ ສະບາຍດີ. ສະບາຍດີ. ໃນເຮືອນນ້ອງເພິ່ນເນາະທຸກຄົນ ເຮືອນນ້ອງເພິ່ນ ອັນນີ້ໜ້າບ້ານກໍຊິເປັນແບບນີ້ເລີຍ. ນີ້ກໍລົມພັດໂຊຍໆເນາະທຸກຄົນ ເຢັນຈົນໜາວ.